ອະດີດຮອງລັດຖະມົນຕີກະຊວງກະສິກຳ ແລະ ພັດທະນາຊົນນະບົດຂອງຫວຽດນາມ ຖືກສານສະເໜີໃຫ້ຈຳຄຸກ 4 ຫາ 5 ປີ ໃນຂໍ້ຫາຮັບສິນບົນປະມານ 4.5 ຕື້ດົງ. ວັນທີ 30 ມີນາຜ່ານມາ, ສານປະຊາຊົນນະຄອນຫຼວງຮ່າໂນ້ຍ ສສ ຫວຽດນາມ ໄດ້ເປີດການພິຈາລະນາຄະດີຂັ້ນຕົ້ນຕໍ່ຈຳເລີຍທັງໝົດ 23 ລາຍ ໃນຄະດີສໍ້ລາດບັງຫຼວງ ທີ່ເກີດຂຶ້ນພາຍໃນກະຊວງກະສິກຳ ແລະ ພັດທະນາຊົນນະບົດຊຸດເກົ່າ ແລະ ບໍລິສັດເອກະຊົນທີ່ກ່ຽວຂ້ອງ, ເຊິ່ງສ້າງຄວາມເສຍຫາຍໃຫ້ແກ່ລັດຖະບານຫຼາຍກວ່າ 400 ຕື້ດົງ, ເຊິ່ງຄະດີດັ່ງກ່າວກ່ຽວພັນກັບການກະທຳຜິດຫຼາຍຂໍ້ຫາ ເປັນຕົ້ນແມ່ນ ການໃຫ້ ແລະ ຮັບສິນບົນ, ການລະເມີດກົດໝາຍວ່າດ້ວຍການປະມູນ ແລະ ການສ້າງບັນຊີຜິດກົດໝາຍ, ໂດຍມີອະດີດຜູ້ບໍລິຫານລະດັບສູງຂອງກະຊວງຫຼາຍທ່ານຕົກເປັນຈຳເລີຍ. ຕາມການລະບຸຂອງໄອຍະການ, ບໍລິສັດເອກະຊົນໄດ້ນຳໃຊ້ສາຍພົວພັນກັບເຈົ້າໜ້າທີ່ລັດ ເພື່ອຈ່າຍເງິນກ້ອງໂຕະ ແລກກັບຂໍ້ມູນພາຍໃນກ່ຽວກັບໂຄງການຊົນລະປະທານ ເພື່ອນຳມາປັບປຸງຂໍ້ສະເໜີໃຫ້ຊະນະການປະມູນ, ສົ່ງຜົນໃຫ້ບໍລິສັດດັ່ງກ່າວຊະນະການປະມູນຢ່າງໜ້ອຍຫ້າສັນຍາໃນສີ່ໂຄງການໃຫຍ່ ແລະ ເຮັດໃຫ້ລັດຖະບານເສຍຫາຍກວ່າ 251,700 ລ້ານດົງ. ສຳລັບຄວາມຄືບໜ້າລ່າສຸດ, ພາຍຫຼັງການພິຈາລະນາຄະດີ, ໄອຍະການໄດ້ສະເໜີໃຫ້ລົງໂທດຈຳເລີຍຕາມລະດັບຄວາມຜິດ, ໂດຍທ່ານ ຮ່ວງ ວັນແທ່ງ ອະດີດຮອງລັດຖະມົນຕີກະຊວງກະສິກຳ ຖືກສະເໜີໃຫ້ຈຳຄຸກ 4 ຫາ 5 ປີ ໃນຂໍ້ຫາຮັບສິນບົນປະມານ 4.5 ຕື້ດົງ, ຂະນະທີ່ຈຳເລີຍລາຍອື່ນໆ ແມ່ນໄດ້ຮັບຂໍ້ສະເໜີໂທດຕັ້ງແຕ່ຈຳຄຸກບໍ່ເທົ່າໃດປີ ຈົນໄປເຖິງສູງສຸດ 16 ປີ, ໂດຍສະເພາະແມ່ນຜູ້ບໍລິຫານບໍລິສັດເອກະຊົນທີ່ຖືກກ່າວຫາວ່າເປັນຜູ້ໃຫ້ສິນບົນ ແລະ ມີບົດບາດສຳຄັນໃນຂະບວນການປະມູນ. ຄະດີດັ່ງກ່າວຖືເປັນໜຶ່ງໃນຄະດີສໍ້ລາດບັງຫຼວງດ້ານການຈັດຊື້ຈັດຈ້າງຂອງພາກລັດທີ່ສຳຄັນໃນຫວຽດນາມ ແລະ ຢູ່ໃນຄວາມສົນໃຈຂອງສັງຄົມຢ່າງກວ້າງຂວາງ, ຍ້ອນກ່ຽວພັນກັບເຈົ້າໜ້າທີ່ລະດັບສູງ ແລະ ສ້າງຄວາມເສຍຫາຍມະຫາສານ, ໂດຍສານມີກຳນົດພິຈາລະນາຄະດີຢ່າງຕໍ່ເນື່ອງ ຈົນໄປເຖິງວັນທີ 8 ເມສາ 2026 ນີ້.